ພີ່ນ້ອງ ມື້ນີ້ມາເອົາແນວທາງນຳກັນພີ່ນ້ອງ ເອົາຄລິບນີ້ມາຝາກ. ໂອ້ ອັນຕະລາຍພີ່ນ້ອງ ໄຟຮຸ່ງແບບນີ້ບໍ່ໄດ້ພີ່ນ້ອງ ອັນຕະລາຍ. ຊ່າງປົ່ນບໍ່ແນະນຳໃຫ້ໃຊ້ ຖ້າເຮົາໃຊ້ໄປ ຝືນໃຊ້ໄປນີ້ອັນຕະລາຍ ມັນຊິເຮັດໃຫ້ທຸ່ນເຮົາໄໝ້ໄດ້ພີ່ນ້ອງ ຫຼືວ່າສາຍໄຟເຂົ້າຖ່ານຫັ້ນ ມັນຊິໄໝ້ໄດ້ພີ່ນ້ອງ. ແນະນຳໃຫ້ປ່ຽນໃໝ່ເລີຍ ຈາກປະສົບການຂອງຊ່າງປົ່ນເຄີຍໃຊ້ເນາະ. ມາເບິ່ງນຳກັນເລີຍພີ່ນ້ອງ ທຳການປ່ຽນ. ຄັນເຮົາບໍ່ປ່ຽນນີ້ອັນຕະລາຍພີ່ນ້ອງ ຍັງຊິເສຍເງິນຫຼາຍ. ເຮົາຊື້ຖ່ານມາໃສ່ໃໝ່ກະປະມານ ເປັນເງິນບ້ານເຮົາກະ 20 ປາຍກວ່າພັນພີ່ນ້ອງ. ມາປ່ຽນໃໝ່ເລີຍນີ້. ຫຼັງຈາກເຮົາມາໃສ່ສຳເລັດແລ້ວ ເຮົາກໍມາທົດລອງເບິ່ງເຄື່ອງພີ່ນ້ອງ. ນີ້ ຫຼັງຈາກສະຕາດເຄື່ອງແລ້ວ ໄຟບໍ່ຮຸ່ງ ຜ່ານພີ່ນ້ອງ ໃສ່ໄດ້ເລີຍພີ່ນ້ອງ.